ະວັງ ໂລກຸດຕະລະທຳເມຕິ ສັບເພປິ ເມ ພຸດທະຄຸເນ ອະວາສິຕວາ ເວສາລິຍາ ຕິສຸ ປະກາລັນຕະເຣສຸ ຕິຍາ ມະລະຕິງ ປະລິດຕັງ ກະລົນໂຕ ອາຍັດສະມາ ອານັນທະເຖໂຣ ວິຍະກາລຸນຍະຈິດຕັງ ອຸປັດຖະເປຕວາ ໂຄຕິສັດຕະສະຫັດເສສຸ ຈັກກະວາເລສຸ ເທວະຕາ ຍັດສະນັງ ປະຕິກັນນັນຕິ ຍັດຈະ ເວສາລິຍັງ ປຸເຣ ໂຣຄະມະນຸດສາ ທຸພິກຂາ ສຳພູຕັນຕິ ວິທັງ ພະຍັງ ຂິບປັງ ມັນດາລະສາ ເຕສິ ປະລິດຕັນ ຕັມ ປະນາມະເຫ ບາຫູ ເທວາຫູ ເທວະມະນຸດສາ ຈະ ມັງຄະລານິ ອະຈິນຕະຍຸງ ອະກັງຂະມານາ ໂສທະນັງ ປຸລິ ມັງຄະລະມຸດຕະມັງ ອະເສວະນາ ຈະ ພາລານັງ ປັນດິຕານັນຈະ ເສວະນາ ປູຊາ ຈະ ປູຊະນີຍານັງ ເອຕັມ ມັງຄະລະມຸດຕະມັງ ປະຕິຮູປະເທສະວາໂສ ຈະ ປຸບເປ ຈະ ກະຕະປຸນຍະຕາ ອັດຕະສຳມາປະນິທິ ຈະ ເອຕັມ ມັງຄະລະມຸດຕະມັງ ພະຫູສັດຈັນຈະ ສີປັນຈະ ວິນະໂຍ ຈະ ສຸສິກຂິໂຕ ສຸພາສິຕາ ຈະ ຍາວາຈະ ເອຕັມ ມັງຄະລະມຸດຕະມັງ ມາຕາປິຕຸ ອຸປະທານັງ ປຸດຕະທາຣັດສະ ສັງຄະໂຫ ອະນາກຸລາ ຈະ ກຳມັນຕາ ເອຕັມ ມັງຄະລະມຸດຕະມັງ ທານັນຈະ ທຳມະຈາລິຍັນຈະ ຍາຕະການັນຈະ ສັງຄະໂຫ ມານະວັດສະນີ ກຳມະນີ ເອຕັມ ມັງຄະລະມຸດຕະມັງ ອາຣະຕິ ວິຣະຕິ ປາປາ ມັດສະພະນາ ຈະ ສັນຍະໂມຫະ ປະມາໂທ ຈະ ທຳເມສຸ ເອຕັມ ມັງຄະລະມຸດຕະມັງ ຄາລະໂວ ຈະ ນິວາໂຕ ຈະ ສັນຕຸຕິ ຈະ ກະຕັນຍູຕະກາເລນະ ທຳມະສະວະນັງ ເອຕັມ ມັງຄະລະມຸດຕະມັງ ຂັນຕິ ຈະ ໂສວະຈະ ສັດຕະສະມະນານັນຈະ ທັດສະນະກາເລນະ ທຳມະສາກັດສາ ເອຕັມ ມັງຄະລະມຸດຕະມັງ ຕະໂປ ຈະ ພົມມະຈາລິຍັນຈະ ອະລິຍະສັດຈານະ ທັດສະນັງ ນິບພານະສັດສິກິລິຍາຈະ ເອຕັມ ມັງຄະລະມຸດຕະມັງ ພຸດທັດສະ ໂລກະທຳເມຫິ ຈິດຕັງ ຍັດສະ ນາກັມປະຕິ ອະໂສກັງ ວິລະສັງ ເຂມັງ ເອຕັມ ມັງຄະລະມຸດຕະມັງ ເອຕາທິສານິ ກັດຕະວານະ ສັບພະທາ ມະປະລາຊິຕາ ສັບພະທາ ໂສດຖິງ ກັດສັນຕິ ຕັນເຕສັງ ມັງຄະລະມຸດຕະມັນຕິ ວາຫະ ມັງຄະລະສຸດຕັງ ຍານິທະ ພູຕານິ ສະມາຄະຕານິ ພູມມານິ ວາ ຍານິ ວາ ອັນຕະລິກເຂ ສັດເຕວະ ພູຕາ ສຸມະນາ ພະວັນຕຸ ອະໂທປິ ສັກກັດຈະ ສຸນັນຕຸ ພາສິຕັງ ຕັດສະມາ ຫິ ພູຕານິ ສະມິດຖະ ສັບເພ ເມດຕັງ ກະໂຣທະ ມະນຸດສິຍາ ປັດຊະຍາ ເທວະ ຈະລະໂຕ ຈະ ຫະຣັນຕິ ເຍ ປະລິຕັດສະມາ ອິເມ ຣັກຂະສາ ອະປະມັນຕັງ ຍັງກິນຈິ ວິຕັງ ອິທະວາ ໂຫນະວາ ສັກເກສຸ ວາຍັງ ຣັດຕະນັງ ປະນີຕັງ ນະໂນ ສະມັງ ອັດຖິ ຕະຖາຄະເຕນະ ອິທຳປິ ຣັດຕະນັງ ປະນີຕັງ ເອເຕນະ ສັດເຈນະ ສຸວັດຖິ ໂຫນຕຸ ຂະຍັງ ວິລາພັງ ອະມະຕັງ ປະນີຕັງ ຍັດຖະ ສັກກະຍະ ກະຍະມຸນີ ສະມາຫິໂຕ ນະ ເຕນະ ທຳເມນະ ສະມະຕິ ອິທຳປິ ທຳເມ ຣັດຕະນັງ ປະນີຕັງ ເອເຕນະ ສັດເຈນະ ສຸວັດຖິ ໂຫນຕຸ ຍັງ ພຸດທະເສດໂຖ ປະລິວັດສະຍິ ສຸຈິງ ສະມາທິມານັນຕະລິງ ອັນຍະມາຫູ ສະມາທິມາ ເຕນະ ໂມໂຫ ນະ ວິສະຕິ ອິທຳປິ ທຳເມ ຣັດຕະນັງ ປະນີຕັງ ເອເຕນະ ສັດເຈນະ ສຸວັດຖິ ໂຫນຕຸ ເຍ ປຸກຄະລາ ອັດຖະສັດທັງ ປັດສັດຖາ ຈັດຕາຣິ ເອຕານິ ຍຸການິ ໂຫນຕິ ເຕ ທັກຂິເນຍຍາ ສຸຂະຕັດສະ ສາວະກາ ເອເຕສຸ ທິນນານິ ມະຫາຜະລານິ ອິທຳປິ ສັງເຄ ຣັດຕະນັງ ປະນີຕັງ ເອເຕນະ ສັດເຈນະ ສຸວັດຖິ ໂຫນຕຸ ເຍ ສຸປະຍຸດຕາ ມະນະສາ ນັນເທນະ ນິກາມິໂນ ໂຄຕະມະສາສະນັງ ອິເຕ ປະຕິປັດຕາ ອະມະຕັງ ວິໄນຫະລັດຖະ ມຸດຖານິ ໂພທິງ ປຸດສະມານາ ອິທຳປິ ສັງເຄ ຣັດຕະນັງ ປະນີຕັງ ເອເຕນະ ສັດເຈນະ ສຸວັດຖິ ໂຫນຕຸ ຍັດກິນຈະ ກິໂລ ປັດຖະວິງ ສິໂຈ ສິຍາ ຈະຕຸປິ ວະເຕປິ ອະສຳປະກຳປິໂຍ ຈະຕຸປະມາສະ ປຸລິສັງ ວະທາວິໂຍ ອະລິຍະສັດຈານິ ອະເວຈຈະ ປັດສະຕິ ອິທຳປິ ສັງເຄ ຣັດຕະນັງ ປະນີຕັງ ເອເຕນະ ສັດເຈນະ ສຸວັດຖິ ໂຫນຕຸ ເກ ອະລິຍະສັດຈານິ ເມ ພະວາຍັນຕິ ກຳພີລະປັນຍານະ ສຸເທສິຕານິ ກິນຈາປິ ໂສ ກັມມະ ເຕ ໂຫນຕິ ໂພຊະພະມັນຕານັນ ເຕ ພະວັງ ອັດຖະມະມາທິຍັນຕິ ອິທຳປິ ສັງເຄ ລັດຕະນັງ ປະນີຕັງ ເອເຕນະ ສັດເຈນະ ສຸວັດຖິ ໂຫນຕຸ ສະຫະວາສະ ທັດສະນະ ສຳປະທາຍະ ກາຍະສຸ ທຳມາ ຈະຫິຕາ ພະວັນຕິ ກາຍະທິດຖິ ວິຈິກິດສິຕັນຈະ ສີລະພັດຕັງ ວາປິ ຍະຖາທິ ກິນຈິ ຈະຕຸ ເຍຫິຈະ ວິປະມຸດໂຕ ສັດຈະວິທານານິ ອະພະໂພຄະຕຸງ ອິທຳປິ ສັງເຄ ລັດຕະນັງ ປະນີຕັງ ເອເຕນະ ສັດເຈນະ ສຸວັດຖິ ໂຫນຕຸ ກິນຈາປິ ໂສ ກັມມັງ ກະໂຣຕິ ປາປະກັງ ກາເຍນະ ວາຈາຍຸທາ ເຈຕະສະວະ ອະພະໂພ ໂສ ທັດສະ ປະຕິສາທາຍະ ອະພະ ທິພາປະທັດສະ ພຸດທາ ອິທຳປິ ສັງເຄ ລັດຕະນັງ ປະນີຕັງ ເອເຕນະ ສັດເຈນະ ສຸວັດຖິ ໂຫນຕຸ ວານະພາ ຄຸມເມ ຍະຖາ ວະຊິຕັງ ເອກິມຫາ ທຳມະເສ ປະທຳມະສະມິງ ກິມເມ ຕະທຸປະມັງ ທຳມະວະລັງ ອະເທສະຍິ ນິບພານະຄາມິງ ປະລະມະຫິຕາຍະ ອິທຳປິ ພຸດເທ ລັດຕະນັງ ປະນີຕັງ ເອເຕນະ ສັດເຈນະ ສຸວັດຖິ ໂຫນຕຸ ວະໂຣ ວະຣັນໂຍ ວະລະໂທ ວະລະຫະໂລ ອະນຸດຕະໂລ ທຳມະວະລັງ ອະເທສະຍິ ອິທຳປິ ພຸດເທ ລັດຕະນັງ ປະນີຕັງ ເອເຕນະ ສັດເຈນະ ສຸວັດຖິ ໂຫນຕຸ ຂີນັງ ປຸຣານັງ ນະວັງ ນັດຖິ ສຳພະວັງ ວິຣັດຕະ ທິຕາຍາຕິເກ ພະວັດສະມິງ ເອກິນາ ພິສາ ມິນັນທານິ ພັນຕິ ທີຣາ ຍະຖາຍັງ ປະຕິໂປ ອິທຳປິ ສັງເຄ ລັດຕະນັງ ປະນີຕັງ ເອເຕນະ ສັດເຈນະ ສຸວັດຖິ ໂຫນຕຸ ຍານິທະ ພູຕານິ ສະມາຄະຕານິ ພູມານິ ວາ ຍານິວາ ອັນຕະລິກເຂ ຕະຖາຄະຕັງ ເທວະມະນຸດສະປູຈິຕັງ ພຸດທັງ ນະມັດສາມະ ສຸວັດຖິ ໂຫນຕຸ ຍານິທະ ພູຕານິ ສະມາຄະຕານິ ພູມານິ ວາ ຍານິວາ ອັນຕະລິກເຂ ຕະຖາຄະຕັງ ເທວະມະນຸດສະປູຈິຕັງ ທຳມັງ ນະມັດສາມະ ສຸວັດຖິ ໂຫນຕຸ ຍານິທະ ພູຕານິ ສະມາຄະຕານິ ພູມານິ ວາ ຍານິວາ ອັນຕະລິກເຂ ຕະຖາຄະຕັງ ເທວະມະນຸດສະປູຈິຕັງ ສັງຄັງ ນະມັດສາມະ ສຸວັດຖິ ໂຫນຕຸ ລັດຕະນະສຸດຕັງ ອັບປະມາໂນ ພຸດໂທ ອັບປະມາໂນ ທຳໂມ ອັບປະມາໂນ ສັງໂຄ ອັບປະມານາ ອັດຖານິ ສິລິສັບພານິ ອະຫິ ວິສິຕະ ສັດຕະປະຕິ ອຸນານະ ພິສານັງ ປຸມປຸສິກາ ກະຕັງ ເມ ລັກຂະ ກະຕັງ ເມ ປະລິດຕະ ປະຕິກກະມັນຕຸ ພູຕານິ ໂສຫັງ ນະໂມ ພະຄະວະໂຕ ນະໂມ ສັດຕານັງ ສຳມາສຳພຸດທານັນຕິ ຄັນທະປະລິດຕັງ ອິຕິປິ ໂສ ພະຄະວາ ອະລະຫັງ ສຳມາສຳພຸດໂທ ວິຊາຈາລະນະສຳປັນໂນ ສຸຄະໂຕ ໂລກະວິທູ ອະນຸດຕະໂລ ປຸລິສະທຳມະສາລະຖິ ສັດຖາ ເທວະມະນຸດສານັງ ພຸດໂທ ພະຄະວາຕິ ສະວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈະຕັງ ເວທິຕະໂພ ວິນຍູຫິຕິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອຸຊຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະທິທັງ ຈັດຕາລິ ປຸລິສະຍຸຄານິ ອັດຖະປຸລິສະປຸກຄະລາ ເອສະ ພະຄະວະໂຕ ສາວະກະສັງໂຄ ອາຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ອັນຊະລິກະລະນີໂຍ ອະນຸດຕະລັງ ປຸນຍະເຂດຕັງ ໂລກັດສາຕິ ເອວັງ ພຸດທັງ ສະຣັນຕະນັງ ທຳມັງ ສັງຄັນຈະ ພິກຂະໂວ ມະຍັງ ວາ ສຳປິຕັນຕັງ ວາ ໂລມະຫັງໂສ ນະຫິ ສັນຕິຕິ ສັດສັກຂັງ ພະວິຕັງ ສັດຖາ ສຸເຂນະ ຣັກຂັນຕຸ ພຸດທັງ ອະພິກາລະຕຸ ວັງ ເຕຫິ ທະວັງ ຣັກຂິໂຕ ສັນໂຕ ມຸດໂຕ ສັບພະພະເຍນະ ຈະ ສັບພະໂລກະວິນິມຸດໂຕ ສັບພະສັນຕະປະວາສິໂຕ ສັບພະເວຣັງ ມະຕິຄັນໂຕ ນິບພຸໂຕ ຈະ ຕຸວັງ ພະວະ ສັບພີຕິໂຍ ວິວັດຊັນຕຸ ສັບພະໂລໂກ ວິນັດສັນຕຸ ມາ ເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ ຍັນຕຸ ນິມິດຕັງ ອະວະມັງຄະລັນຈະ ໂຍ ຈະ ມານະໂພ ສະກຸນັສສະ ສັດໂທ ປະປະກະໂຫຕຸ ສຸຂິນະ ອະຄັນຕະ ພຸດທານຸພາເວນະ ວິນັສສະເມນຕຸ ຍັນຕຸ ນິມິດຕັງ ອະວະມັງຄະລັນຈະ ໂຍ ຈະ ມານະໂພ ສະກຸນັສສະ ສັດໂທ ປະປະກະໂຫຕຸ ສຸຂິນະ ອະຄັນຕະ ທຳມານຸພາ Pāpena vināsamentu. Yandunnimittaṃ avamaṅgalañca yo cāmanāpo sakuṇassa saddo pāpaggaho dussupinaṃ akantaṃ saṅghānubhāvena vināsamentu. Dukkhappattā ca niddukkhā bhayappattā ca nibbhayā sokappattā ca nissokā hontu sabbepi pāṇino. Ettāvatā ca amhehi sambhataṃ puññasampadaṃ sabbe devānumodantu sabbasampattisiddhiyā. Dānaṃ dadantu saddhāya sīlaṃ rakkhantu sabbadā bhāvanābhiratā hontu gacchantu devatāgatā. Sabbe buddhā balappattā paccekānañca yaṃ balaṃ arahantānañca tejena rakkhaṃ bandhāmi sabbaso. Jayanto bodhiyā mūle sakyānaṃ nandivaḍḍhano evaṃ tvaṃ vijayo hohi jayassu jayamaṅgale aparājitapallaṅke sīse paṭhavipokkhare abhiseke sabbabuddhānaṃ aggappatto pamodati. Sunakkhattaṃ sumaṅgalaṃ supabhātaṃ suhuṭṭhitaṃ sukhaṇo sumuhutto ca suyiṭṭhaṃ brahmacārisu padakkhiṇaṃ kāyakammaṃ vācākammaṃ padakkhiṇaṃ padakkhiṇaṃ manokammaṃ paṇidhī te padakkhiṇā padakkhiṇāni katvāna labhantatthe padakkhiṇe. Te atthaladdhā sukhitā viruḷhā buddhasāsane arogā sukhitā hotha saha sabbehi ñātibhi. Sakkatvā buddharatanaṃ osathaṃ uttamaṃ varaṃ hitaṃ devamanussānaṃ buddhatejena sotthinā nassantupaddavā sabbe dukkhā vūpasamentu te. Sakkatvā dhammaratanaṃ osathaṃ uttamaṃ varaṃ pariḷāhūpasamanaṃ dhammatejena sotthinā nassantupaddavā sabbe bhayā vūpasamentu te. Sakkatvā saṅgharatanaṃ osathaṃ uttamaṃ varaṃ āhuneyyaṃ pāhuneyyaṃ saṅghatejena sotthinā nassantupaddavā sabbe rogā vūpasamentu te. Sukho buddhānaṃ uppādo sukhā saddhammadesanā sukhā saṅghassa sāmaggī samaggānaṃ tapo sukho. Divā tapati ādicco rattiṃ candimā sannaddho khattiyo tapati jhāyī tapati brāhmaṇo atha sabbamahorattiṃ buddho tapati tejasā. Hiriottappasampannā sukkadhammasamāhitā santo sappurisā loke devadhammāti vuccare. Santi pakkhā avañcanā santi pādā avañcanā mātā pitā ca nikkhantā jātaveda paṭikkama. Supaṇṇabbhūmigatvāna so anuttaraṃ mahiddhikā pisāce niddhamitvā brahmajālaṃ adesayuṃ. Ete sabbe yakkhā palāyantu. Ākāsaṭṭhā ca bhummaṭṭhā devā nāgā mahiddhikā puññaṃ no anumodantu ciraṃ rakkhantu sāsanaṃ. Ākāsaṭṭhā ca bhummaṭṭhā devā nāgā mahiddhikā puññaṃ no anumodantu ciraṃ rakkhantu pāṇino. Ākāsaṭṭhā ca bhummaṭṭhā devā nāgā mahiddhikā puññaṃ no anumodantu ciraṃ rakkhantu no sadā. Ākāsaṭṭhā ca bhummaṭṭhā devā nāgā mahiddhikā puññaṃ no anumodantu sotthiṃ rakkhantu devatā. Sabbabuddhānubhāvena sabbadhammānubhāvena sabbasaṅghānubhāvena buddharatanaṃ dhammaratanaṃ saṅgharatanaṃ jinaratanānaṃ ānubhāvena caturāsītisahassadhammakkhandhānubhāvena piṭakattayānubhāvena jinasāvakānubhāvena sabbe te rogā sabbe te bhayā sabbe te antarāyā sabbe te upaddavā sabbe te dunnimittā sabbe te avamaṅgalā vinassantu. Āyuvaḍḍhako dhanavaḍḍhako sirivaḍḍhako yasavaḍḍhako balavaḍḍhako vaṇṇavaḍḍhako sukhavaḍḍhako hotu sabbadā. Dukkharogabhayā verā sokā sattu cupaddavā anekā antarāyāpi vinassantu ca tejasā. Jayasiddhi dhanaṃ lābhaṃ sotthi bhāgyaṃ sukhaṃ balaṃ siri āyu ca vaṇṇo ca bhogaṃ vuḍḍhī ca yasavā satavassā ca āyū ca jīvasiddhī bhavantu te. Bhavatu sabbamaṅgalaṃ rakkhantu sabbadevatā sabbabuddhānubhāvena sadā sotthī bhavantu te. Bhavatu sabbamaṅgalaṃ rakkhantu sabbadevatā sabbadhammānubhāvena sadā sotthī bhavantu te. bhavantu te. Bhavatu sabbamaṅgalaṃ rakkhantu sabbadevatā sabbasaṅghānubhāvena sadā sotthī bhavantu te. ຕີຄ້ອງເດີ ຕີຄ້ອງເດີ ໂທມາ ເປັນທ່ານອາຈານໄປຕີບັດໃຫ້ກໍໄດ້. ຍາດຕິພີ່ນ້ອງ ຫຼັງຈາກທີ່ໄດ້ພ້ອມພາກັນໄຫວ້ພະສະມາທານສິນຫ້າ ຟັງການສູດປະລິດຕາມຸງຄຸນຈາກພະສົງຈຳນວນ 11 ອົງ ສຳເລັດເສັດສິ້ນແລ້ວ ຕໍ່ໄປນີ້ຕັ້ງຈິດຕັ້ງໃຈຟັງທຳມະເທດສະໜາເດີ ພວກເຮົາຈະຟັງທຳມະເທດສະໜາ ປັນຍາບາລະມີ ອຸທະສາວິໄຊ ຍັນຄູນ ສຸດທ້າຍກໍແມ່ນຟັງສາລະກາວິສາສູດ. Sādhu. Brahmā ca lokādhipatī sampatī kataṃ sirī athivaraṃ ayañcakkhā sambuddhasattā parasakkhāpātikā desetu dhammaṃ anukampimaṃ pajaṃ. ມື້ນັ້ນປັນຍາບາລະມີ ພະຈອມເພັດ ຈອມເພັດເລີ່ມຕົ້ນ ເທດຕົວທຳເດີ ເທດຕົວລາວເດ້ ຕົວທຳເພິ່ນ ລົດໄຟບັງຄັບເດ້ ບໍ່ມີ ອຸທະສາວິໄຊ ວັດໄຟແດງ ນີ້ເພິ່ນຕົວທຳ ຈັ່ງຊິລົງເທດຕົວທຳ. ຕໍ່ໄປຟັງເທດປັນຍາບາລະມີ ຂັ້ນທີໜຶ່ງ. Namo tassa bhagavato arahato sammāsambuddhassa. Namo tassa bhagavato arahato sammāsambuddhassa. Namo tassa bhagavato arahato sammāsambuddhassa. Namo tassa. Dupaññāyupeto sugato vītarāgo passaññasiko dasayo lokanātho hitatthaṃ vacintena hampappaṃ sugataṃ sirasā namāmi. Dānapāramī sampanno itipi so bhagavā. Dāna upapāramī sampanno itipi so bhagavā. Dāna paramatthapāramī sampanno itipi so bhagavā. Buddho sabbaññutañāṇo anantādiguṇasamannāgato so bhagavā itipi arahaṃ vata so bhagavā. Arahantaṃ saraṇaṃ gacchāmi. Arahantaṃ sirasā namāmi. Sīlapāramī sampanno itipi so bhagavā. Sīla upapāramī sampanno itipi so bhagavā. Sīla paramatthapāramī sampanno itipi so bhagavā. Buddho sabbaññutañāṇo anantādiguṇasamannāgato so bhagavā itipi sammāsambuddho vata so bhagavā. Sammāsambuddhaṃ saraṇaṃ gacchāmi. Sammāsambuddhaṃ sirasā namāmi. Nekkhammapāramī sampanno itipi so bhagavā. Nekkhamma upapāramī sampanno itipi so bhagavā. Nekkhamma paramatthapāramī sampanno itipi so bhagavā. Buddho sabbaññutañāṇo anantādiguṇasamannāgato so bhagavā itipi vijjācaraṇasampanno vata so bhagavā. Vijjācaraṇasampannaṃ saraṇaṃ gacchāmi. Vijjācaraṇasampannaṃ sirasā namāmi. Paññāpāramī sampanno itipi so bhagavā. Paññā upapāramī sampanno itipi so bhagavā. Paññā paramatthapāramī sampanno itipi so bhagavā. Buddho sabbaññutañāṇo anantādiguṇasamannāgato so bhagavā itipi sugato vata so bhagavā. Sugataṃ saraṇaṃ gacchāmi. Sugataṃ sirasā namāmi. Viriyapāramī sampanno itipi so bhagavā. Viriya upapāramī sampanno itipi so bhagavā. Viriya paramatthapāramī sampanno itipi so bhagavā. Buddho sabbaññutañāṇo anantādiguṇasamannāgato so bhagavā itipi lokavidū vata so bhagavā. Lokavidaṃ saraṇaṃ gacchāmi. Lokavidaṃ sirasā namāmi. Khantipāramī sampanno itipi so bhagavā. Khanti upapāramī ສຳປັນໂນ ອິຕິປິ ໂສ ພະຄະວາ ຂັນຕິປະລະມັດຖະປາລະມີສຳປັນໂນ ອິຕິປິ ໂສ ພະຄະວາ ພຸດໂທ ສັບພະຍຸດຕະຍາໂນ ອະນັນຕາທິກຸນະສະມະນາຄະໂຕ ໂສ ພະຄະວາ ອິຕິປິ ອະນຸດຕະໂຣ ວັດຕະ ໂສ ພະຄະວາ ອະນຸດຕະຣັງ ສະລະນັງ ຄັດສາມິ ອະນຸດຕະຣັງ ສິລະສາ ນະມາມິ. ສັດຈະປາລະມີສຳປັນໂນ ອິຕິປິ ໂສ ພະຄະວາ ສັດຈະອຸປະປາລະມີສຳປັນໂນ ອິຕິປິ ໂສ ພະຄະວາ ສັດຈະປະລະມັດຖະປາລະມີສຳປັນໂນ ອິຕິປິ ໂສ ພະຄະວາ ພຸດໂທ ສັບພະຍຸດຕະຍາໂນ ອະນັນຕາທິກຸນະສະມະນາຄະໂຕ ໂສ ພະຄະວາ ອິຕິປິ ສັດຖາ ເທວະມະນຸດສານັງ ວັດຕະ ໂສ ພະຄະວາ ສັດຖາລັງ ເທວະມະນຸດສານັງ ສະລະນັງ ຄັດສາມິ ສັດຖາ ເທວະມະນຸດສານັງ ສິລະສາ ນະມາມິ. ອະທິຖານະປາລະມີສຳປັນໂນ ອິຕິປິ ໂສ ພະຄະວາ ອະທິຖານະອຸປະປາລະມີສຳປັນໂນ ອິຕິປິ ໂສ ພະຄະວາ ອະທິຖານະປະລະມັດຖະປາລະມີສຳປັນໂນ ອິຕິປິ ໂສ ພະຄະວາ ພຸດໂທ ສັບພະຍຸດຕະຍາໂນ ອະນັນຕາທິກຸນະສະມະນາຄະໂຕ ໂສ ພະຄະວາ ອິຕິປິ ພຸດໂທ ວັດຕະ ໂສ ພະຄະວາ ພຸດທັງ ສະລະນັງ ຄັດສາມິ ພຸດທັງ ສິລະສາ ນະມາມິ. ເມດຕາປາລະມີສຳປັນໂນ ອິຕິປິ ໂສ ພະຄະວາ ເມດຕາອຸປະປາລະມີສຳປັນໂນ ອິຕິປິ ໂສ ພະຄະວາ ເມດຕາປະລະມັດຖະປາລະມີສຳປັນໂນ ອິຕິປິ ໂສ ພະຄະວາ ພຸດໂທ ສັບພະຍຸດຕະຍາໂນ ອະນັນຕາທິກຸນະສະມະນາຄະໂຕ ໂສ ພະຄະວາ ອິຕິປິ ພະຄະວາ ວັດຕະ ໂສ ພະຄະວາ ພະຄະວັນຕັງ ສະລະນັງ ຄັດສາມິ ພະຄະວັນຕັງ ສິລະສາ ນະມາມິ. ອຸເປກຂາປາລະມີສຳປັນໂນ ອິຕິປິ ໂສ ພະຄະວາ ອຸເປກຂາອຸປະປາລະມີສຳປັນໂນ ອິຕິປິ ໂສ ພະຄະວາ ອຸເປກຂາປະລະມັດຖະປາລະມີສຳປັນໂນ ອິຕິປິ ໂສ ພະຄະວາ ພຸດໂທ ສັບພະຍຸດຕະຍາໂນ ອະນັນຕາທິກຸນະສະມະນາຄະໂຕ ໂສ ພະຄະວາ ອິຕິປິ ພະຄະວາ ວັດຕະ ໂສ ພະຄະວາ ພະຄະວັນຕັງ ສະລະນັງ ຄັດສາມິ ພະຄະວັນຕັງ ສິລະສາ ນະມາມິ. ພຸດໂທ ສັບພະຍຸດຕະຍາໂນ ທຳໂມ ໂລກຸດຕະໂລ ວະໂຣ ສັງໂຄ ມັກຂະພະລະໂທ ຈິດຈິຕັງ ລັດຕະນັງ ສິລະສາ ນະມາມິ. ເອເຕສະ ອານຸພາເວນະ ສັບພະອັນຕະລາຍາ ວິນັດສັນຕຸ ສັບພະທາ ນິດທິຕາ. ຂໍສຳເລັດບໍລິບູນຄວນເທົ່ານີ້ກໍແລ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ທຸລັນຕານັງ ເອກັງສະມິງ ກິລັງສະມະເຍ ສັດຖາ ຕາວະຕິງສາ ພາວະເນ ວິຫາຣັນໂຕ ປະລິດສັນຕາ ກະມຸລະເມ ວັດຖຸກຳພະລາ ສີລາສະເນ ນິສິດສິດຖິ ໂພດສັດຖາ ໂອ ດູລາສະ ປຸລິສະເຈົ້າທັງຫຼາຍ ກິລັງ ໄດ້ຍິນມາ ເອກັດສະມິງ ສະມະເຍ ໃນສະໄໝໜຶ່ງ ສັດຖາ ອັນວ່າພະສຳປະຍຸ ເຈົ້າແຫ່ງເຮົາຕົນປະເສີດກວ່າຄົນ ແລະ ເທວະລາດທັງຫຼາຍ ກໍສະເດັດປະທັບຢູ່ເໜືອຫີນບັນດູກຳພະລານ ສີລາແຖບເຄົ້າໄມ້ປະລິງກະສາດ ໃນຊັ້ນສະຫວັນດັນດາວະດິງ ຈຶ່ງໄດ້ເທດສະໜາພະອະພິທຳເຈັດຄຳພີແກ່ເທວະລາດທັງຫຼາຍ ອັນມີສີລີມະຫາມາຍາ ມີສີລີມະຫາມາຍາເທບະບຸດຕົນເປັນປະທານ ເພື່ອໃຫ້ຮູ້ບັນລຸທຳມາວິເສດ ເຊິ່ງມີມັກຜົນ ແລະ ນິບພານເປັນຕົ້ນ. ອາທາໃນກາລະເມື່ອນັ້ນ ຍັງມີເທບະບຸດຕົນໜຶ່ງຊື່ວ່າ ສຸປະຕິດທິຕາເທບະບຸດ ເປັນຜູ້ມີລິດເດຊານຸພາບຍິ່ງນັກ ນັກໄດ້ສະເຫວີຍສັນສົມບັດໃນວິມານຄຳຫຼັງໜຶ່ງ ໃນຊັ້ນສະຫວັນດັນດາວະດຶງ ໃນທີ່ນັ້ນກໍມີແລ. ສ່ວນອັນວ່າສຸປະຕິດທິຕາເທບະບຸດຕົນນັ້ນ ກໍບໍ່ຮູ້ສະພາວະອັນຈັກໝົດຈັກສ້ຽງແຫ່ງອາຍຸແຫ່ງຕົນນັ້ນແລ. ອັນຕະໂຂ ໃນກາລະເມື່ອນັ້ນ ຍັງມີເທບະບຸດອີກຕົນໜຶ່ງຊື່ວ່າ ອາກາສາຈາລີນີເທວະເທບະບຸດ ເປັນຜູ້ຮູ້ ຈັກຍັງສັດພາວະ ອັນຈັກໝົດຈັກສຽງ ອາຍຸແຫ່ງສຸປະຕິດທິຕະເທພະບຸດ ດັ່ງນັ້ນຈຶ່ງໄດ້ໄປບອກເຫດແກ່ສຸປະຕິດທິຕະເທພະບຸດວ່າດັ່ງນີ້ ໂພ ມະຫາລີ ສາທຸກອນເຈົ້າ ຕົນຜູ້ຫາທຸກບໍ່ໄດ້ ໃນວັນຕວນເຈັດນີ້ ເຈົ້າກູຈັກຈຸຕິຕາຍຈາກສະຫວັນເທວະໂລກທີ່ນີ້ແລ້ວ ຈັກໄດ້ໄປເກີດໃນອະເວຈີນະລົກ ໄດ້ສະເຫວີຍທຸກໃນນະລົກມາກກວ່າແສນປີນັ້ນແດ່ ດູລະເທພະບຸດ ຄັນວ່າເຈົ້າກູຕາຍຈາກອະເວຈີນະລົກນັ້ນແລ້ວ ສ່ຳເຮົາຈັກໄດ້ໄປເກີດເປັນສັດເດຍລະສານເຈັດຈຳພວກໃນຊາດ ເປັນສັດນັ້ນແດ່ ສິ່ງແດ່ 500 ຊາດ. ສ່ວນວ່າສຸປະຕິດທິຕະເທພະບຸດ ເມື່ອຮູ້ຍັງເຫດອັນບໍ່ດີແລ້ວ ກໍມີຫົວໃຈອັນສັ່ນໄຫວໄປ ສັ່ນສາຍໄປມາແລ້ວ ກໍຊົບເຊົາເຫງົາຢູ່ດັ່ງນັ້ນນາ. ແລ້ວກໍຄຳນຶງໃນໃຈວ່າດັ່ງນີ້ ອຸປັດທະວາ ອົນຕາຍອັນຈະມີພາວະອັນປານນີ້ເກີດມີແກ່ກູສັນນີ້ແລ້ວ ກູຈັກມີສິ່ງອັນໃດ ແລະ ບຸກຄົນໃດຈະເປັນທີ່ຈັ້ງທີ່ເພິ່ງແກ່ກູໄດ້ນີ້ຈະນໍ? ນ້ອຍບໍ່ນານເທົ່າໃດ ທ່ານກໍມາເຫັນບຸບພະນິມິດຫ້າປະການ ບັງເກີດມີແກ່ຕົນ ກ່າວຄືວ່າ ຜ້າທິບເຄື່ອງຊົງກໍໝົ່ນໝອງເສຍໜຶ່ງ, ດອກໄມ້ທິບກໍເປັນອັນຫ່ຽວແຫ້ງເສຍໜຶ່ງ, ເຫື່ອ ແລະ ໄຄໃນເນື້ອຕົນກໍໄຫຼອອກໜຶ່ງງາມ, ທີ່ຢູ່ທີ່ນອນກໍເປັນອັນຮ້ອນຍິ່ງນັກໜຶ່ງ, ຄັນຖ້າລົງຜ້າສາໄວ້ເຂົ້າກໍຍິ່ງຮ້ອນກັງວົນກັງວາຍໜຶ່ງງາມ. ເມື່ອບຸບພະນິມິດຫ້າປະການນີ້ປາກົດເກີດມີແກ່ເທພະບຸດ ແລະ ເທວາທິລາອົງໃດ, ເທພະບຸດ ແລະ ເທວາທິລາອົງນັ້ນກໍຈະຕ້ອງຈຸຕິຈາກສະຫວັນເທວະໂລກໂດຍແຈ້ງແທ້ ບໍ່ຕ້ອງສົງໄສ. ສ່ວນອັນວ່າ ສຸປະຕິດທິຕະເທພະບຸດໄດ້ຮູ້ເຫດດັ່ງນັ້ນແລ້ວ ກໍບໍ່ຢາກໄປສະເຫວີຍກຳອັນຊົ່ວຊ້າ ຈຶ່ງເຂົ້າໄປສູ່ສຳນັກຂອງພະຍາອິນໄວ້ແລ້ວ ກໍນັ່ງທີ່ສົມຄວນແຫ່ງຕົນ ຈຶ່ງກາບທູນເຫດຮ້າຍຕ່າງໆໃຫ້ຮູ້ແລ້ວ ຂໍເຈົ້າກູຈົ່ງເປັນທີ່ຈັ້ງທີ່ເພິ່ງແກ່ກູຜູ້ຂ້າແດ່ກໍຂ້າເທີນ. ສາໂກ ອັນວ່າພະຍາອິນ ຄັນໄດ້ຟັງຍັງຄຳຂອງສຸປະຕິດທິຕະເທພະບຸດແລ້ວ ຈຶ່ງກ່າວວ່າ ຂຶ້ນຊື່ວ່າຄວາມຕາຍແລ້ວ ເຖິງເຮົາຜູ້ເປັນໃຫຍ່ໃນຊັ້ນສະຫວັນດາວະດຶງ ກໍຈຶ່ງຢູ່ທຽນຍ່ອມ ແຕ່ບໍ່ອາດຈະຫ້າມ ແລະ ຕ້ານທານຄວາມຕາຍຂອງທ່ານໄດ້ແລ. ຂໍເວັ້ນໄວ້ແຕ່ພະສຳພັນຍູເຈົ້າອົງດຽວນັ້ນແລ ທີ່ຈະເປັນທີ່ຈັ້ງທີ່ເພິ່ງແກ່ສັດຕະວະໂລກທັງມວນໄດ້. ບັດນີ້ສັດຖາ ອັນວ່າພະສຳພັນຍູເຈົ້າກໍປະທັບຢູ່ເໜືອຫີນບັນດູກຳພະລານສິລາອາດ ແທບເຂົ້າໄມ້ປະລິກະສາຖາ ທ່ານຢາກຈະລະງັບພູຍໄພອັນຕາຍແລ້ວ ຈົ່ງຈັດແຈງແຕ່ງເຄື່ອງກິຍະບູຊາ ມີດອກໄມ້ທູບທຽນເປັນຕົ້ນ ເຮົາຈະພາໄປເຝົ້າພະສຳພັນຍູເຈົ້າ ຈະໄດ້ທູນຖາມເຖິງເຫດຮ້າຍຂອງທ່ານຕໍ່ພະອົງແລ້ວ ກໍຈັກໄດ້ເປັນທີ່ຈັ້ງທີ່ເພິ່ງໃນກາລະບັດນີ້ແລ. ສ່ວນອັນວ່າສຸປະຕິດທິຕະເທພະບຸດ ຄັນໄດ້ຟັງຍັງຄຳຂອງພະຍາອິນດັ່ງນັ້ນ ຈຶ່ງໄດ້ຈັດແຈງເຄື່ອງກິຍາບູຊາຕາມຄຳສັ່ງແລ້ວ. ສາໂກ ອັນວ່າພະຍາອິນກໍໄດ້ນຳພາສຸປະຕິດທິຕະເທພະບຸດໄປເຝົ້າພະພຸດທະເຈົ້າ. ຄັນໄປເຖິງແລ້ວກໍກາບທູນໄຫວ້ນັ່ງຢູ່ທີ່ຄວນແຫ່ງຂ້າງໜຶ່ງແລ້ວ ກາບທູນເຫດຮ້າຍທັງຫຼາຍໃຫ້ພະພຸດທະເຈົ້າຮູ້ໂດຍຕະຫຼອດ. ຄັນແລ້ວພະຍາອິນກໍໄດ້ກາບທູນໃຫ້ພະພຸດທະເຈົ້າຊົງສະແດງຍັງບຸບພະກຳຂອງສຸປະຕິດທິຕະເທພະບຸດ ພະຄະວາ ອັນວ່າພະພຸດທະເຈົ້າຕົນປະເສີດກໍໄດ້ສະແດງຍັງບຸບພະກຳຂອງສຸປະຕິດທິຕະເທພະບຸດວ່າດັ່ງນີ້. ມະຫາລາຊາ ດູລາມະຫາລາດ ໃນກາລະເມື່ອກ່ອນ ສຸປະຕິດຖິຕາ ເທບະບຸດຕົນນີ້ເປັນຜູ້ມີຄວາມເປັນຜູ້ມີຄວາມປະໝາດ ເຫັນຜິດເປັນນາຍພານເນື້ອ ໄດ້ລັກເອົາລູກນົກໜີຈາກພໍ່ແມ່ແລ້ວ ມີຈິດໃຈແຂງກະດ້າງຂ້າພໍ່ຕີແມ່ ແລະລາສະມະນະຊີພາມ ບໍ່ເຄົາລົບຈຳເກງພະພິກຂຸສົງຜູ້ໄປຫາມາສູ່ ເຖິງເຫັນຢູ່ກໍເຮັດດັ່ງບໍ່ຮູ້ບໍ່ເຫັນຫັ້ນແລ. ຍ້ອນຜົນກຳອັນນີ້ແລ ສຸປະຕິດຖິຕາເທບະບຸດຈຶ່ງຈັກໄດ້ໄປເກີດໃນນະຮົກ ສະເຫວີຍຜົນກຳໃນນະຮົກປະມານ 100,000 ປີ. ຄັນພົ້ນຈາກນະຮົກແລ້ວ ກໍຈັກໄດ້ໄປບັງເກີດເປັນສັດເດຍລະສານເຈັດຈຳພວກ ຄືວ່າເປັນຫຸ້ງ ເປັນແຮ້ງ ເປັນເຕົ່າ ເປັນໝູ ເປັນໝາ ເປັນຄົນຫູໜວກຕາບອດ ແລະສິ່ງລະ 500 ຊາດ ດ້ວຍວິບາກແຫ່ງອະກຸສົນກຳທີ່ສຸປະຕິດຖິຕາເທບະບຸດໄດ້ກະທຳມານີ້ແລ. ມະຫາລາຊາ ຂໍມະຫາລາດຈົ່ງຮູ້ຜົນກຳຂອງສຸປະຕິດຖິຕາເທບະບຸດດັ່ງກ່າວມາດ້ວຍປະການນີ້ແລ. ສາໂກ ອັນວ່າພະຍາອິນເມື່ອໄດ້ຮູ້ຍັງບຸບພະກຳຂອງສຸປະຕິດຖິຕາເທບະບຸດດັ່ງນີ້ແລ້ວ ຈຶ່ງກາບທູນໄຫວ້ພະສຳພັນຍູວ່າ ອັນໃດແລຈະເປັນທີ່ຈັ້ງທີ່ເພິ່ງທີ່ຮັກສາໃຫ້ເທບະບຸດຕົນນີ້ມີອາຍຸໝັ້ນຍືນກໍຂ້າເຈົ້າ. ພະຄະວາ ອັນວ່າພະສຳພັນຍູເຈົ້າກ່າວວ່າດັ່ງນີ້ ມະຫາລາຊາ ດູລາມະຫາລາດ ເອໂກທຳໂມ ຍັງມີທຳດວງໜຶ່ງ ອຸນຫັດສະວິໄສໂຍ ນາມະ ຊື່ວ່າອຸນຫັດສະວິໄສ ເປັນທຳອັນອຸດົມຍິ່ງ ຈຶ່ງໃຫ້ເທບະບຸດຕົນນີ້ຮຽນເອົາຍັງທຳດວງນີ້ໃຫ້ໄດ້ ຈຳຈື່ໄວ້ ແລະປະຕິບັດດ້ວຍກາຍ ວາຈາ ແລະໃຈໃຫ້ບໍລິສຸດເທີນ ກໍຈະເປັນທີ່ຈັ້ງທີ່ເພິ່ງ ຫ້າມບໍ່ໃຫ້ຕາຍໃນໄວ ໃນວັນຖ້ວນເຈັດນີ້ແລ. ພະຄະວາ ອັນວ່າພະສຳພັນຍູເຈົ້າກໍສະແດງຍັງຄາຖາອຸນຫັດສະວິໄສດັ່ງນີ້ ອາທິອຸນຫັດສະວິໄສໂຍ ທຳໂມ ໂລເກ ອະນຸດຕະໂລ ສັບພະສັນຕະຫິຕັດຖາຍະຕັງ ຕະວັງ ຄັນຫະຫິ ເທວະເຕ ປະລິວັດເສ ລາຊະທັນເດ ອາມະນຸດເສຫິ ປາວະເກ ພະຍາເຄ ນາເຄ ວິເສພຸເຕ ອະກາລະມະລະນາເນນະວາ ສຳພັນສະມາມະລະນານາມຸໂຕ ຖາເປຕະວາ ກາລະມະລິຕັງ ຕັດເສວະ ອະນຸພາເວນະ ໂຫນຕຸ ເທໂວ ສຸຂິຕາ ສຸດທະສີລັງ ສະມາທາຍະ ທຳມັງ ສຸຈະລິຕັງ ຈາເຣ ຕັດເສວະ ອະນຸພາເວນະ ໂຫນຕຸ ເທໂວ ສຸຂິຕາ ສັດທາ ລິຂິຕັງ ຈິນຕິຕັງ ປຸນສັງ ທາລະນັງ ວາຈານັງ ຄະລຸງ ເຕສັງ ເທສະນັງ ສຸດຕະວາ ຕັດສາ ອາຍຸ ປະວັດຖະຕິຕິ. ເທວະເຕ ດູລາເທວະລາດທັງຫຼາຍ, ທຳອັນຊື່ວ່າອຸນຫັດສະວິໄສນີ້ ເປັນຍອດແຫ່ງທຳທັງຫຼາຍ ແລະ ເປັນປະໂຫຍດແກ່ສັດຕະວະໂລກທັງມວນ. ທ່ານຈົ່ງຮຽນເອົາຍັງທຳອັນນີ້ແລ້ວ ສູດທຸກເຊົ້າຄ່ຳວັນຄືນ ຍ່ອມຫ້າມໄດ້ ຫ້າມເສຍໄດ້ ເຊິ່ງໄພອັນຕະລາຍທັງປວງອັນຈະເກີດຂຶ້ນແກ່ແຕ່ພູດຜີປີສາດ ເສືອໂຄ່ງ ເສືອເຫຼືອ ງູໃຫຍ່ ງູນ້ອຍ ແຮດ ຊ້າງ ໝູ ສັດພິດຮ້າຍ ແລະ ທ່ານທັງຫຼາຍກໍຈະບໍ່ຕາຍຍ້ອນຢາພິດທຸກຊະນິດ ນອກຈາກຈະສ້ຽງອາຍຸແລ້ວຈຶ່ງຕາຍແທ້ແລ. ສາກັດຕະວາ ພຸດທະລັດຕະນັງ ໂອສະທັງ ອຸດຕະມັງ ວະລັງ ຫິຕັງ ເທວະມະນຸດສານັງ ພຸດທະເຕເສນາ ໂສດຖິນາ ນາສັນຕຸ ປັດຖະວາ ສັບເພ ທຸກຂາ ອຸປາສະເມັນຕຸ ເຕ. ອັນໜຶ່ງ ຜູ້ໃດໄດ້ບູຊາພະລັດຕະນະໄຕທັງສາມປະການ ຄືພະພຸດທະເຈົ້າ, ພະທຳມະເຈົ້າ ແລະ ພະສັງຄະເຈົ້າ, ຜູ້ນັ້ນຈະເປັນເໝືອນດັ່ງໄດ້ກິນຢາອັນປະເສີດ, ມີອາຍຸໝັ້ນຍືນ, ຈະເປັນຜູ້ພົ້ນຈາກທຸກໂສກໂລກໄພອັນຕະລາຍທັງປວງ ຍ້ອນອານຸພາບຂອງຄາຖາອຸນຫັດສະວິໄສແລ. ຄຸນຂອງພະລັດຕະນະໄຕນີ້ ຈະຄຸ້ມຄອງປ້ອງກັນໃຫ້ຊີວິດຂອງທ່ານພົ້ນຈາກອັນຕະລາຍ ມີອາຍຸໝັ້ນຍືນໄດ້. ຂໍໃຫ້ທ່ານທັງຫຼາຍພາກັນປະຕິບັດຮັກສາໄວ້ຢ່າໄດ້ຂາດເທີນ. ເທສະນາປະລິໂຍສະເນ ໃນເມື່ອດົດແລ້ວພະສັດທຳມະເທສະນາ ເທວະຕາໂຍ ອັນວ່າເທວະລາດທັງຫຼາຍ ອັນມີພະຍາອິນເປັນປະທານ ກໍໄດ້ເຖິງທຳມະວິເສດ ມີປະເພດກ່າວຄືວ່າ ມັກແລະຜົນອັນເປັນອັນມາກແລ. ສ່ວນວ່າສຸປະຕິດຖິຕະເທບພະບຸດນັ້ນ ໄດ້ນ້ອມຈິດໃຈໄປໃນທຳມະວິເສດ ກໍໄດ້ກັບເພດເປັນອັດຕະພາບໃໝ່ ມີກາຍອັນຜ່ອງໃສ ແລະ ມີອາຍຸຍືນຍາວຕະຫຼອດໄປຈົນເຖິງສະໄໝຂອງພະພຸດທະເຈົ້າ ຊົງພະນາມວ່າພະສີອະລິຍະເມດໄຕໂຍ ອົງຈະສາຈະໄດ້ລົງມາຂ້າງໜ້ານັ້ນແລ ຈຶ່ງຈະໄດ້ຈຸຕິລົງມາສູ່ມະນຸດສະໂລກ ກໍຈະໄດ້ເປັນພະອະລະຫັນຕາຂີນາສາວົກອົງໜຶ່ງກໍມີແລ. ອຸນຫັດສະວິໄສວັນນາຄາຖາ ອັນວ່າກິລິຍາອັນກ່າວຍ້ອງຍໍຍັງອຸນຫັດສະວິໄສນິດຖິຕັງ ກໍສະເດັດບໍລະບວນຄວນເທົ່ານີ້ກ່ອນແລ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ຍັນທຸນນິມິດຕັງ ອະວະມັງຄະລັນຈະ ໂຍ ຈະມານະໂພ ສັກກຸນະສາສະໂທ ປາປະຄະໂຫຕຸ ສຸປິນັງ ອະຄັນຕັງ ພຸດທານຸພາເວນະ ທຳມານຸພາເວນະ ສັງຄານຸພາເວນະ ວິນັດສະເມັນຕຸຕິ. ຜົນສັນທະໂວ ດູລາສັບປຸລິສາທັງຫຼາຍ ຜູ້ປາດຖະໜາຫາຍັງສຸກສາມປະການ ມີນິລະພານເປັນທີ່ແລ້ວ ແລະມາໄກພະແພຂັບໄລ່ພວດໄພທັງຂໍ້ເຂັນຈັງໄງ ແລະໂລຄາພະຍາດທັງອຸບາດອົນຕາຍ ອັນມີພາຍໃນ ແລະພາຍນອກ ຂໍ້ຄັນທາ ສັນດານກ່າວຄືວ່າ ລາຊະໄພ ໂຈລະໄພ ອັກຄີໄພ ແລະອຸທະກະໄພ ມໍລະນະໄພ ແລະສະພາບບໍ່ເພິ່ງພໍໃຈຕ່າງໆ ອັນແຊກເຂົ້າໃນລະຫວ່າງ ກ່າວຄືວ່າ ຂໍ້ປີ ຂໍ້ເດືອນ ຂໍ້ຍາມ ຂໍ້ວັນ ເທວະດານິມິດ ເທວະດານິມິດໃນເຫດຕ່າງໆ ໃນລະຫວ່າງເຮືອນຊານ ກ່າວຄືວ່າ ເຄື່ອງອຸປະໂພກບໍລິໂພກ ເຄື່ອງນຸ່ງຫຸ່ມນານາ ທັງສັດສາງົວຄວາຍຂອງລ້ຽງ ຜິດສັງເກດໄດ້ເຫັນອຸບັດຕິເຫດ ແລະບຸບພານິມິດອັນບໍ່ດີ ເປັນສັງຄາລະກິນີ ມີອະປີໂດຍແທ້ ຝູງເຖົ້າແກ່ພໍ່ແມ່ ແລະລຸງຕາ ກັບທັງວົງສາຍາຕິກາພີ່ນ້ອງ ເຫັນຄວາມດຽວພ້ອມໆ ເນື່ອງນ້ອມໜຽວເອົາຍັງຄຸນພະສັບພັນຍູອົງປະເສີດ ພະທຳອັນລ້ຳເລີດ 10 ປະການ ພະອະລິຍະສົງຜູ້ເບີກບານສີ່ຄູ່ ກັບທັງມວນ ພະສະມຸດທິສົງ ຕົນທະລົງສິນອັນບໍລິສຸດໃສສະອາດ ອັນເປັນພະລັດຕະນະກາຍແກ້ວອາດທັງສາມ ມີເດຊາອານຸພາບງາມເລີດແຫຼມ ຈົ່ງມາເປັນພະແພຜຸງໝູ່ພວຍໄພ ກັບຈັດຂໍ້ເຂັນຈັງໄງ ນິມິດອັນບໍ່ດີ ແລະອຸປັດທະວາອົນຕາຍທັງຫຼາຍ ອັນໄດ້ເຫັນໄດ້ຍິນ ໄດ້ຍິນແລ້ວນັ້ນໃຫ້ສ່ຽງສູນໄປ ຈຶ່ງນິມົນພະສົງອົງຄະເຈົ້າມາສູດພຸດທະມົນ ເພື່ອລະງັບກຳຈັດນິມິດອັນບໍ່ດີເຫຼົ່ານັ້ນ ໃຫ້ສ່ຽງສູນໄປ ສົມດັ່ງຄາຖາໄວຍາກອນພະສິດວ່າ ຍັນທຸນນິມິດຕັງ ອັນວ່ານິມິດອັນຊົ່ວຮ້າຍ ອັນໃດກໍດີ ຍັງວ່າມັງຄະລາ ອັນວ່າສິ່ງບໍ່ເປັນມົງຄົນອັນໃດກໍດີ ສັດໂທ ອັນວ່າສຽງນົກອັນບໍ່ເຖິງເນື້ອເພິ່ງໃຈອັນໃດກໍດີ ປາປະກະໂຫ ອັນວ່າບາບຂໍ້ເຂັນເຫັນຮ້າຍອັນໃດກໍດີ ທຸສຸປິນັງ ອັນວ່າຄວາມຝັນອັນຊົ່ວຮ້າຍ ອັນບໍ່ເປັນທີ່ຊອບໃຈອັນໃດກໍດີ ເຊິ່ງມີຢູ່ ຂໍໃຫ້ສິ່ງອະປີທັງຮ້າຍທັງຫຼາຍບໍ່ເພິ່ງພໍໃຈເຫຼົ່ານັ້ນ ວິນາສະເມນຕຸ ຈົ່ງສ້ຽງສູນພະລັນດ້ວຍອານຸພາບ ດ້ວຍອານຸພາບແຫ່ງພະລັດຕະນະໄຕ ຄືພະພຸດທະເຈົ້າ ພະທຳມະເຈົ້າ ແລະ ພະສັງຄະເຈົ້ານັ້ນເທີນ. ນິມິດອັນຊົ່ວຮ້າຍໄດ້ແກ່ສິ່ງປາກົດຂຶ້ນມາຈຳເພາະຕໍ່ໜ້າ ເປັນຕົ້ນວ່າ ຄ້ອງກອງລະຄັງດັງຂຶ້ນເອງແອງນຳ ໝໍໜຶ່ງຮ້ອງ ແມງມຸມຕຶງທ້ອງ ໜູຮ້ອງໃນເຮືອນຜິດທຳມະດາ ໄກ່ສີຂາມາອອກລູກເທິງເຮືອນ ລົດຕົກລົງຕາຍຕໍ່ໜ້າ ກິ່ງໄມ້ຫັກແລ່ລົງມາ ແລະ ງູຄວາຍຖືກບ່ວງເກີບສີ ເກີດຮ້ອງຫຼອກ ຄາບຕາສະເໝັນ ເຫັນງູຕຳທານກາງວັນ ຂຶ້ນເຮືອນຂີ່ໄກ່ຫາງ ແມງວັນຂີ້ໃສ່ເຄື່ອງນຸ່ງຫົ່ມ ແລະ ຟ້າຜ່າໃສ່ຄາເຮືອນ ແລະ ຫຼັງເຮືອນ ເຫຼົ່ານີ້ເປັນນິມິດອັນຊົ່ວຮ້າຍແທ້ດີຫຼີ. ສຽງນົກອັນບໍ່ພ້ອມຊອບໃຈນັ້ນ ໄດ້ແກ່ສຽງນົກກົກຫູກ ນົກເຂົາແມວ ນົກກີທີບາງຫົວ ສຽງຝ້າຍດັງກູ່ຮ້ອງກູ່ຮຽກ ຮ້ອງຮັບເອົາກັນທັງຂ້າງລຸ່ມ ແລະ ຂ້າງເທິງ ສຽງອັນບໍ່ເພິ່ງພໍໃຈ ດັງເຮືອງຢູ່ເທິງອາກາດ ອັນເປັນສຽງບໍ່ພໍໃຈສັກຢາບແທ້ດີຫຼີ. ເຮັດໃຫ້ຂົນຫົວພອງສະຫຍອງເກົ້າ ໃຈສັ່ນຫວັ່ນໄຫວໄປມາ. ບາບຂໍ້ນັ້ນໄດ້ແກ່ຂໍ້ເດືອນ ຂໍ້ວັນ ຂໍ້ປີ ແລະ ກໍກັບທັງພະສຸກເຂົ້າ ກັບທັງພະສຸກເຂົ້າ ພະເສົາແຊກ ພະລາຫູຕ້ອງລັກຂະນາ ຕົວເພິ່ງ ຕົວສະຫວາຍ ຕົວສະເຫວີຍ ຊະຕາກະສູນ ເຮືອນເຂັດຂວງຈັງໄຫ້ ກັບທັງພະພູມເຈົ້າທີ່ໃຫ້ຮ້າຍແກ່ເຈົ້າຂອງບ້ານເຈົ້າຂອງເຮືອນ ຮວມແລ້ວຊື່ວ່າບາບຂໍ້ນັ້ນແລ. ຄວາມຝັນອັນບໍ່ດີ ບໍ່ເປັນທີ່ເພິ່ງພໍໃຈນັ້ນ ໄດ້ແກ່ຝັນຕ່າງໆ ຄືວ່າຝັນໄດ້ໂອດຮ່າງໂຫນໂຕ ຝັນວ່າໄດ້ຟ້ອນໂຮ ຟ້ອນໂຮ ແລະ ເຕັ້ນລຳຂັບຮ້ອງ ຝັນວ່າໄດ້ແຕ່ງເພດເອຢອງອວດກາຍາ ຝັນວ່າມະຫິງສາງົວຄວາຍຊົນຕົກກົກໄມ້ ຝັນວ່າເຂົາຈັບໄດ້ຜູກໃສ່ ຜູກມັດໃສ່ໂສ້ ແລະ ຄືຂ້າ ຝັນວ່າແຂ້ວຫຼຸດຫຼອດເສຍໄປ ຝັນວ່າຂີ່ອາສາໄນ ແລະ ປ່ຽນລົດຫາງ ຝັນວ່າໄດ້ຫຼິ້ນຕ່າງໆ ມີຫຼິ້ນວ່າວ ຂີ່ເຮືອບິນ ແຫ່ກະຖິນ ແລະ ບັ້ງໄຟ. ຄວາມຝັນເຫຼົ່ານີ້ເປັນຄວາມຝັນອັນຊົ່ວຮ້າຍແທ້ດີຫຼີ. ອຸບັດຕິເຫດຮ້າຍທັງສີ່ປະການເຫຼົ່ານີ້ ນິມິດອັນຊົ່ວຮ້າຍໜຶ່ງ ສຽງນົກບໍ່ໜ້າຊອບໃຈໜຶ່ງ ບາບຂໍ້ຮ້າຍໜຶ່ງ ແລະ ຝັນຮ້າຍຕ່າງໆໜຶ່ງ ເຫຼົ່ານີ້ໃຫ້ຊື່ວ່າເປັນສິ່ງອະວະມົງຄຸນ ເປັນຂອງບໍ່ດີມີໂທດແຖມ ແກ່ຜູ້ປະສົບພົບເຫັນ ໄດ້ຮັບໂທດຕ່າງໆ ມີຄວາມຊິບຫາຍວິນາດຊ້ຳ ສົມບັດຂາດສູນໄປທັງງົວຄວາຍ ແລະ ຊ້າງມ້າ ທັງຕາການ ແລະ ໄຮ່ນາ ທັງເຮືອນຊານ ລ້າງພອງ ເກີດປ່ວຍໄຂ້ ແລະ ເຈັບຫົວ ທັງຜົວເມຍ ແລະ ລູກເຕົ້າ ກັບທັງພໍ່ແມ່ເຖົ້າ ສຳພະເລົາສູນເສຍໄປ ຝູງຄົນເຄີຍເຫັນມາແຕ່ບາງກ່ອນ ຈຶ່ງຢ້ານຢ່ອນຕົກໃຈ ຄິດຫາສິ່ງປ້ອງກັນໄພທັງສີ່ເຫຼົ່ານີ້ບໍ່ໃຫ້ມາເຖິງຕົນ. ລາງຄົນນັ້ນໄປຫາໝໍມາເສ ລາງສະເດາະເຄາະ ມີບວງສວງເທວະດາໂດຍວັດຖຸຕ່າງໆ ເປັນຕົ້ນວ່າມີເຂົ້າດຳເຂົ້າແດງ ແກງສົ້ມແກງຫວານ ໂທງສາມແຈສີ່ຈອກ ທັງເກົ້າຫຼັກກະປາກເກົ້າຊັ້ນ ລາງພອງນັ້ນສຳຜັດໄປໄວ້ຕົ້ນໄມ້ໃຫຍ່ ແລະ ພູດອຍ ເປັນທີ່ເພິ່ງ ແຕ່ທີ່ເພິ່ງເຫຼົ່ານີ້ບໍ່ຈັດວ່າເປັນທີ່ເພິ່ງອັນອຸດົມສົມບູນນັ້ນເທີນ. ພະຫຸງເວສະລະນັງຍັນຕິ ດັ່ງນີ້ເປັນເຄົ້າມະນຸດເອີຍ ອັນວ່າມະນຸດທັງຫຼາຍມີໄພມາຄຸກຄາມເຖິງຕົນນັ້ນແລ້ວ ຍ່ອມເອົາພູດອຍ ແລະ ປ່າໄມ້ເຈດີມາເປັນທີ່ຈັງທີ່ເພິ່ງແທ້ຈິງນັ້ນ ໄດ້ນ້ອມການນ້ອມເອົາໜຶ່ງ ການນ້ອມນຶກເອົາຍັງຄຸນພະພຸດທະເຈົ້າ ພະທຳມະເຈົ້າ ແລະ ພະສັງຄະເຈົ້າ ບໍ່ເປັນທີ່ເພິ່ງກຳຈັດພົ້ນໄພອັນຕະລາຍ ຫ້າມເຫດຮ້າຍຊົ່ວຈັງໄຮ້ ສົມດັ່ງເທສະນາພຸດທະພາສິດວ່າ ໂຍ ພຸດທັນຈະ ທຳມັນຈະ ສະລະນັງ ຄະໂຕ ດັ່ງນີ້ເປັນເຄົ້າ ຜູ້ໃດເຂົ້າເຖິງພະພຸດທະເຈົ້າ ພະທຳມະເຈົ້າ ແລະ ພະສັງຄະເຈົ້າ ວ່າເປັນທີ່ເພິ່ງນັ້ນແລ້ວ ຍ່ອມພົ້ນຈາກທຸກໄພອັນຕະລາຍທັງປວງ ແລະ ຄວາມເສຍເນດຈັງໄຮ້ທີ່ໄດ້ເຫັນໄດ້ຍິນເຫຼົ່ານັ້ນ ໃຫ້ເກີດ ເຊິ່ງເກີດໃນມີໃນຍາວເຮືອນ ແລະ ໄຮ່ນາເປັນຕົ້ນ ກໍຈັກພິນາດສ້ຽງສູນໄປ ຍ້ອນອານຸພາບແຫ່ງພະພຸດທະເຈົ້າ ພະທຳມະເຈົ້າ ແລະ ພະສັງຄະເຈົ້າແທ້ດີຫຼີ. ຂໍໃຫ້ທ່ານທັງຫຼາຍ ໝາຍມີພໍ່ເຮືອນ ແລະ ແມ່ເຮືອນເປັນຕົ້ນ ຂໍຜູ້ໃດຮັບທຸກ ກໍຢ່າໄດ້ມີທຸກ, ຜູ້ໃດມີໄພ ຢ່າໄດ້ມີໄພ, ຜູ້ເຖິງຄວາມໂສກເສົ້າເສຍໃຈ ກໍຢ່າໄດ້ມີຄວາມໂສກເສົ້າເສຍໃຈນັ້ນເທີນ. ຂໍອັນເຊີນເທວະດາທັງຫຼາຍ ຈົ່ງຊົມຊື່ນອະນຸໂມທະນາ ອັນທ່ານທັງຫຼາຍໄດ້ເຮັດແລ້ວ ໂດຍເຫດພຽງເທົ່ານີ້ ເພື່ອໃຫ້ແລ້ວຍັງສົມບັດທຸກຢ່າງ ຄືເຄື່ອງຄຳມິ່ງມົງຄຸນໃນເຍົາເຮືອນພຽງເທົ່ານີ້ ໂດຍອຳນາດທີ່ທ່ານໄດ້ໃຫ້ຮັກສາສິນ ໄດ້ຈະເລີນເມດຕາພາວະນາ ແລະ ຟັງພຸດທະທຳມະເທສະນາ, ຂໍໃຫ້ໝູ່ເທວະດາທັງຫຼາຍຈົ່ງນຳອຸບັດຕິເຫດ ເຄາະເຂັນຈັງໄຮ ຄວາມທຸກໂສກເສົ້າ ແລະ ໝອງໃຈ ຈົ່ງມີກັບສູ່ວິມານຂອງທ່ານນັ້ນເທີ້ນ. ເທສະນາປະລິໂຍ ໃນເມື່ອແລ້ວລົດຊາດທຳມະເທສະນາ ຂໍໃຫ້ເຈົ້າມູນລະສັດທາຈົ່ງໄດ້ດັ່ງຄຳມຸ່ງມາດປາດຖະໜາ. ນິທິຕັງ ກໍສະເດັດບໍລິບູນສົມຄວນເທົ່ານີ້ກ່ອນແລ. ຕີຄ້ອງໃຫ້ແດ່ໂຍມ ບໍ່ມີຊ້ຳ ເອີຍ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ເອວັງເມສຸຕັງ ເອກັງສະມະຍັງ ພະຄະວາ ຣາຊະຄະເຫ ວິຫະຣະຕິ ຄິດສະກຸເຕ ປະພາເຕ ຕິຕິ. ໂອຕາສາທະໂວ ດູລາສະປຸລິສະທັງຫຼາຍຝູງ ມີຄວາມປາດຖະໜາຫາຍັງສຸກສາມປະການ ມີນິລະພານເປັນທີ່ແລ້ວ ຈົ່ງຕັ້ງໂສຕະປະສາດແກ້ວຫູທັງສອງ ຄອຍຮອງຮັບຟັງ ເອົາຍັງລົດສະທຳມະເທສະນາ ອັນມີຊື່ວ່າ ສະລາກະລະວິຊາສູດ ແຫ່ງອົງສົມເດັດພະສຳມາສຳພຸດທະເຈົ້າ ຫາກຈັກໄດ້ເທສະນາໄປໃນພາຍໜ້າວ່າ ເອກັງສະມະຍັງ ຍັງມີໃນກາລະຄາບໜຶ່ງ ພະພຸດທະເຈົ້າກໍສະຖິດສຳລານຢູ່ເໜືອຈອມເຂົາຄິດສະກູດ ໃກ້ກຸງລາຊະຄະຫະມະຫານະຄອນ ປະມານວ່າ ໄດ້ 500 ຊົ່ວຂາທະນູກໍມີແລ. ເຕນະໂຂ ປະນະສະມະເຍນະ ໃນກາລະເມື່ອນັ້ນ ພະອານົນເຖລະເຈົ້າຜູ້ມີອາຍຸພຸດທະອຸປະຖາກ ເກີດເປັນພະຍາທິໂລຄາບໍ່ສະບາຍ ເປັນທຸກຂະເວທະນາ ລຳບາກຍິ່ງນັກໜາ ມີຄວາມເຈັບປວດຍວດຍິ່ງ ບໍ່ອາດຈະທົນຢູ່ໄດ້. ອະຖະ ໃນກາລະຄັ້ງນັ້ນ ພະພຸດທະເຈົ້າກໍໄດ້ສະເດັດໄປຢ້ຽມຢາມ ປະທັບນັ່ງເທິງອາສະນະທີ່ພະອານົນເຖລະເຈົ້າຜູ້ໄວ້ນີ້ແລ້ວ ຈຶ່ງຕັດຖາມພະອານົນວ່າ ອານັນທາ ດູລາອານົນ ສະພາວະຫາພະຍາດບໍ່ໄດ້ ກໍຍັງມີແກ່ທ່ານອັນສະລື. ພະອານົນເຖລະເຈົ້າຂາບທູນວ່າ ພັນເຕ ພະຄະວາ ຂ້າໄຫວ້ພະສັບພະຍູດເຈົ້າ ອັນວ່າພະຍາທິໂລຄາກໍບໍ່ໄດ້ເສື່ອມຄາຍຫາຍໄປຈາກຜູ້ຂ້າແລ. ພະພຸດທະເຈົ້າຈຶ່ງຕັດວ່າ ອານັນທາ ດູລາອານົນ ທ່ານຈົ່ງສູດຮຽນເອົາຍັງສະລາກະລະວິຊາສູດອັນນີ້ ຈື່ຈຳໄວ້ໃຫ້ໝັ້ນ ຈຳເລີນພາວະນາຢູ່ໃຈ້ໆ ຢ່າໃຫ້ຂາດສາຍເຖີນ ກໍຈັກເປັນຄຸນເປັນປະໂຫຍດແກ່ທ່ານມາກນັກແລ. ແມ່ນວ່າໂພຍໄພອັນຕະລາຍຕ່າງໆ ເປັນຕົ້ນວ່າພະຍາທິໂລຄາ ແລະ ໄພອັນສະດຸ້ງຕົກໃຈກົວ ໜັງຫົວພອງສະຫຍອງເກົ້າ ຂົນເສັ້ນຂົນລຸກອັນໃດກໍດີ ກໍຈະລະງັບດັບຫາຍໄປດ້ວຍເຕຊະອານຸພາບແຫ່ງສະລາກະລະວິຊາສູດດວງນີ້ແລ. ອານັນທາ ດູລາອານົນ ອັນວ່າພະພຸດທະເຈົ້າທັງຫຼາຍ ອັນມີພະວິປັດສີພຸດທະເຈົ້າເປັນເຄົ້າ ຕາບຕໍ່ເທົ່າເຖິງພະກັດສະປະສຳມາສຳພຸດທະເຈົ້າ ລວມທັງເຮົາພະຕະຖາຄະຕະ ໃນກາລະບັດນີ້ກໍຫາກເທສະນາຍັງຄາຖາສະລາກະລະວິຊາສູດອັນນີ້ທຸກໆພະອົງ ສືບຕໍ່ກັນມາ ເພື່ອໃຫ້ເປັນຫິຕານຸຫິຕາ ປະໂຫຍດ ແລະ ຄວາມສຸກແກ່ປະນາສັດທັງຫຼາຍ ທັງໃນຊາດນີ້ ແລະ ຊາດໜ້າ. ດູລາອານົນ ຜູ້ໃດໄດ້ຈະເລີນທຳ ຊື່ວ່າສະລາກະລະວິຊາສູດ ອັນມີພະຄາຖາສີ່ວັກດັ່ງຕໍ່ໄປນີ້ວ່າ ທຸນທຸລາ ອຸທຸລາ ປັນທຸລາ ມັນທຸລາ ຕັນທຸລາ ກຸພະລາ ກັນລະລາ ນະໂຈເຣນະ ໂສກະລັງກະລິດສະຕິ ນະອັກຂີໂສກະລັງກະລິດສະຕິ ນະອຸທະເກນະໂສກະລັງກະລິດສະຕິ ນະວັດຕິນະສິດສາເຈນະໂສກະລັງກະລິດສະຕິ ນະນາເຄນະໂສກະລັງກະລິດສະຕິ ນະໂລເພນະໂສກະລັງກະລິດສະຕິ ນະພະຍາທິໂສກະລັງກະລິດສະຕິ ນະຕັດຖະສັນຕະສັງຄະຕັງພະວິດສະຕິ ນະປະທາສັນຕະສັງລະຂັງຄະຕັງພະວິດສະຕິ ນະສຸຂັງສັນຕະສັງຄະຕັງພະວິດສະຕິ ນະຈັກຂຸສັນຕະສັງລະຂັງຄະຕັງພະວິດສະຕິ ນະໂສຕະສັນຕະສັງຄະຕັງພະວິດສະຕິ ນະຄານະສັນຕະສັງລະຂັງຄະຕັງພະວິດສະຕິ ນະຊິວຫາສັນຕະສັງຄະຕັງພະວິດສະຕິ ນະກາໂຍສັນຕະສັງລະຂັງຄະຕັງພະວິດສະຕິ ນະມະໂນສັນຕະສັງຄະຕັງພະວິດສະຕິ ນະພະວັກຂະສັນຕະສັງລະຂັງຄະຕັງພະວິດສະຕິ ຕັດຖະອຸດຕະລັງນະລະພິດສະຕິ ຂຸດຕິຍາລະຂາຍະ ອະວິຫິງສາຍະ ສຸວິຫາຍະຕຸຍໂຍ ອຸດຕະລັງນະລະພິດສະຕິ ອະຫັງມຸສິໂກ ວິໂມຈິຕຸງ ສັບພະສຳປະຕິງ ປາປຸນິ ສຸວັນນະລັດຕະສີ ເວທາລິຍັງ ພະຫຸທະນັງ ສັບເພ ວັນສະປັດຕິ ວິລິຍັງ ອະຫັງມຸສິໂກ ວິໂມຈະເຍ ສັບພະສຳປະຕິງ ປາປຸນິ ສຸວັນນະລັດສະເຕ ເສສັງ ເວທຸລິຍັງ ສັບເພ ວັນສະປັດຕິ ວິລິຍັງ. ຄາຖາອັນນີ້ຊື່ວ່າ ສະລາກະລະວິຊາສູດແລ ອານັນທະ ທຸລາ ອານົນ ປຸກຄະລະຜູ້ໃດໄດ້ສຶກສາຮ່ຳຮຽນກໍດີ ໄດ້ຂຽນເອົາໄວ້ສັກກາລະບູຊາກໍດີ ໄດ້ຟັງທ່ານຜູ້ອື່ນເທດສະໜາກໍດີ ໄດ້ສູດມົນພາວະນາໃຈໆກໍດີ ໄດ້ສູດສາທະຍາຍຢູ່ແຕ່ໃນບົດໃດບົດໜຶ່ງ ໂດຍໄຫວ້ນອບເຄົາລົບພ້ອມໄຕ່ທອນກໍດີ ອັນວ່າບຸກຄະລະຜູ້ນັ້ນກໍຈັກໄດ້ຜະລະອານິສົງທັງຫຼາຍບໍ່ອາດຈັກນັບໄດ້ແລ ກໍຈັກພົ້ນຈາກໄພ 30 ປະການ ກ່າວຄືວ່າ ຈັກບໍ່ຮ້ອນຕາຍຍ້ອນໂຈນຮ້າຍ ແລ ສັດປ່າໂຕຊົ່ວຊ້າກ້າຄະນອງ ເປັນຕົ້ນວ່າຊ້າງຮ້າຍ ມ້າຮ້າຍ ງົວຮ້າຍ ຂີ້ຄວາຍ ມ້າຄວາຍຮ້າຍ ຂີ້ເຂັບ ແມງງອດ ເງືອກ ງູ ເສືອ ໝີ ເມື່ອຍຮ້າຍ ແລບໍ່ຮ້ອນຕາຍຍ້ອນຫອກດາບ ໄມ້ຄ້ອນ ກ້ອນດິນ ດາບໄມ້ ປືນໄຟ ແລະອາດຍາເສນາທ້າວພະຍາທັງຫຼາຍ ແລບໍ່ຮ້ອນຕາຍຍ້ອນພູດຜີປີສາດ ມີຜີເສື້ອນ້ຳ ມີຜີເສື້ອບົກ ລັກຄາບໄປກິນ ແລບໍ່ຮ້ອນຕາຍຍ້ອນນ້ຳໄຟລົມອັນໃດ ແລບໍ່ຮ້ອນຕາຍຍ້ອນພະຍາທິໂລຄາອັນຮ້າຍ ອັນນີ້ກໍຍ້ອນເຕຊະອານຸພາບແຫ່ງສະລາກາລະວິຊາສູດ ແລະພະລັດຕະນະໄຕດວງປະເສີດນີ້ແລ ອານັນທະ ດູລາອານົນ. ສ່ວນວ່າບຸກຄະລະ ນໍລະຍິງຊາຍຜູ້ໃດປາດຖະໜາຫາຄວາມສຸກຄວາມຈະເລີນຮຸ່ງເຮືອງໃນບ້ານໃນເຮືອນຂອງຕົນແລ້ວ ຈົ່ງແຕ່ງເຄື່ອງສັກກາລະບູຊາຄາຖາອັນນີ້ດ້ວຍສິ່ງມີຕົ້ນວ່າ ເຂົ້າເປືອກ ເຂົ້າສານ ປະທູ ປະທີບ ນ້ຳມັນທຽນ ແລະເຂົ້າຕອກ ດອກໄມ້ ຄັນທະລົດສະ ຂອງຫອມ ຕົ້ນກ້ວຍ ຕົ້ນອ້ອຍ ຊໍນ້ອຍ ແລະທຸງໄຊ ໝ້ຽງໝາກ ເບ້ຍພ້າວ ເບ້ຍໝາກ ແລະຜູ້ວັດຖຸເຄື່ອງປູກເຫຼົ່ານີ້ເປັນຕົ້ນແລ້ວ ຈຶ່ງນິມົນເອົາພະສັງຄະເຈົ້າຕົນທະລົງສີລາມາເທດສະໜາທຳດວງປະເສີດນີ້ ໃຫ້ຕັ້ງໃຈຟັງໂດຍຄວາມເຄົາລົບອ່ອນນ້ອມ ຕັ້ງແຕ່ຕົ້ນເຖິງປາຍໃຫ້ແລ້ວບໍ່ລະພວນດັ່ງນັ້ນ ອັນວ່າປຸກຄະລະຜູ້ນັ້ນ ກໍຈັກພົ້ນຈາກພະຍາທິໂລຄາ ອັນເກີດຈາກເຈັບຕາ ເຈັບຫູ ເຈັບຫົວ ເຈັບດັງ ເຈັບປາກ ເຈັບມື ເຈັບແຂນ ເຈັບຫຼັງ ເຈັບແອວ ເຈັບແຂ້ງ ເຈັບຂາ ແລະກະເຈັບກາຍະເນື້ອຕົນທັງມວນ ແລະສັບພະທຸກເດືອດຮ້ອນທັງຫຼາຍ ອັນໃດອັນໜຶ່ງກໍຈັກຫ່າງຫາຍໄປເສຍຫັ້ນແລ ຍ້ອນເຕຊະອານຸພາບແຫ່ງຄາຖາສະລາກາລະວິສະສູດຂອງພະພຸດທະເຈົ້າ ຫາກມາປົກປັກຮັກສາທຸກເມື່ອທຸກຍາມແລ. ອານັນທະ ດູລາອານົນ ປຸກຄະລະຜູ້ໃດມີຄວາມມັກໃຄ່ຢາກຮັ່ງມີ ຮັ່ງມີເປັນດີ ມີຊັບສົມບັດເຂົ້າຂອງເງິນຄຳ ແກ້ວແຫວນ ເສື້ອຜ້າອາພອນ ເຂົ້າເປືອກເຂົ້າສານ ຊ້າງມ້າງົວຄວາຍດັ່ງນັ້ນແລ້ວ ແລະມັກໃຄ່ໃຫ້ພົ້ນຈາກເຄາະເຂັນ ອຸບາດວິນາດຈັງໄຮ ແລະພົ້ນຈາກຂ້າເສິກສັດຕູທັງມວນ ຈົ່ງນິມົນພະສັງຄະເຈົ້າ ຕົນມີສິນບໍລິສຸດ ມາສູດເທສະນາຍັງສະລາກາລະວິສະສູດອັນນີ້ ໃຫ້ໄປສັງຮອມຊ່ວຍເຫຼືອ ຄືວ່າສືບຊະຕາບ້ານ ສືບຊະຕາເມືອງ ຊະຕາຢ້າວ ຊະຕາເຮືອນ ຊະຕາເງິນຄຳ ເຂົ້າເປືອກເຂົ້າສານ ໄຮ່ນາ ຊະຕາທົ່ງເບ້ຍ ຊະຕາສັດ ແລະຄົນຍິງຊາຍ ຊະຕາວຽງນ້ອຍ ຊະຕາວຽງໃຫຍ່ ຊະຕາວັດວາອາຮາມທັງຫຼາຍ ກໍຈັກວຸດທິຈະເລີນຮຸ່ງເຮືອງມາກນັກໜາແລ ເຄື່ອງປູກຂອງຝັງ ເງິນຄຳ ງົວຄວາຍ ແລະຍິງຊາຍທັງຫຼາຍຝູງນັ້ນ ກໍບໍ່ອ່ອນມີຄຳໂທມະນັດຂັດໃຈຢ່າງໃດແລ ຈັກປະກອບໄປດ້ວຍລາບຍົດສັນລະເສີນ ແລະຄວາມສຸກໃນອິລິຍາບົດທັງສີ່ ຄືວ່າຢືນຍ່າງນັ່ງນອນ ມີຄວາມສຸກທຸກເມື່ອ ເປັນດັ່ງເງົາທຽມຕົວໄປນັ້ນແລ ພ້ອມທັງຈະເລີນດ້ວຍພອນສີ່ປະການ ຄືວ່າອາຍຸ ວັນນະ ສຸຂະ ພະລະ ເມື່ອນອນ ເມື່ອນັ່ງ ເມື່ອລຸກ ເມື່ອທ່ຽວໄປມາກໍເປັນສຸກ ຫາຄວາມທຸກບໍ່ໄດ້. ຈັດຕາໂຣ ມະຫາລາຊະ ອັນວ່າທ້າວມະຫາລາດທັງສີ່ ມີທ້າວທະຕະລັດຖາ ອັນເປັນເຈົ້າແຫ່ງຄັນທຳພະທັງຫຼາຍ ຜູ້ຮັກສາຍັງທິດບູລະພາກໍດີ, ທ້າວວິລຸນໂຫກ ອັນເປັນກົກແຫ່ງກຸມພັນທັງຫຼາຍ ຜູ້ຮັກສາຍັງທິດທັກຂິນກໍດີ, ທ້າວວິຮູປັກຂະ ອັນເປັນເຈົ້າແຫ່ງນາກທັງຫຼາຍ ຜູ້ຮັກສາຍັງທິດປັດສິມກໍດີ, ທ້າວກຸເວລະ ອັນເປັນເຈົ້າແຫ່ງຍັກທັງຫຼາຍ ຜູ້ຮັກສາຍັງທິດອຸດອນ ແລະພ້ອມໄປດ້ວຍບໍລິວານຂອງຕົນ ກໍບໍ່ຮ່ອນມີໃຈສາໂຫດຫຍາບຊ້າ ມັກໃຄ່ກະທຳໂທດແກ່ປານະສັດທັງຫຼາຍ. ໝາຍມີບໍລິສັດສີ່ຈຳພວກ ຄືວ່າ ພິກຂຸ ພິກຂຸນີ ອຸບາສົກ ອຸບາສິກາ ຜູ້ໄດ້ຟັງ ແລະໄດ້ຂຽນ ໄດ້ສັກກາລະບູຊາ ໄດ້ສູດພາວະນາຍັງຄາຖາສະລາກາລະວິສາສູດດວງນີ້ ໂດຍເຄົາລົບນອບນ້ອມຕັ້ງແຕ່ຕົ້ນເຖິງປາຍແລ້ວ ຍ່ອມເປັນທີ່ຕັ້ງທີ່ເພິ່ງແກ່ເວໄນຍະສັດທັງຫຼາຍແທ້ແລ. ດັ່ງນັ້ນ ພະພຸດທະເຈົ້າຈຶ່ງໄດ້ຕັດເທສະນາສະລາກາລະວິສາສູດອັນປະເສີດດວງນີ້ ເພື່ອໃຫ້ເປັນເຄື່ອງຄຸ້ມຄອງປົກປັກຮັກສາຍັງພຸດທະບໍລິສັດ ບໍ່ໃຫ້ເກີດຄວາມລຳບາກກາຍ ແລະຈິດໃຈ ໃຫ້ປະສົບແຕ່ຄວາມສຸກຄວາມຈະເລີນ ຕາບຕອບເທົ່າເຖິງອາຍຸໄຂບຸນສະເລ. ພະພຸດທະເຈົ້າຕົນມີພະມະຫາກະລຸນາທິຄຸນ ກໍໄດ້ເທສະນາຍັງສະລາກາລະວິສາສູດອັນປະເສີດດວງນີ້ ໃຫ້ແກ່ພະອານົນຜູ້ເປັນເຈົ້າ ນາມວ່າ ອານົນທະເຖລະ ໄດ້ສະດັບຮັບຟັງແລ້ວ ຮຽນເອົາຍັງທຳດວງປະເສີດນີ້ແລ້ວ ລວດບັງເກີດມີໃຈຊົມຊື່ນຍິນດີມາກຍິ່ງນັກໜາ. ອັນວ່າພະຍາທິໂລຄາຕ່າງໆ ກໍລະງັບດັບຫາຍໄປ ບໍ່ສ່ຽງບໍ່ຫຼໍຈັກອັນນັ້ນແລ. ເທສະນາປະລິໂຍສະເນ ໃນເມື່ອພະສັບພັນຍູເຈົ້າຕົນປະເສີດ ສຳແດງທຳມິກະຖາສະລາກາລະວິສະສູດຈົບລົງແລ້ວ ເທວາມະນຸດສາຈາ ສ່ວນວ່າມະນຸດ ແລະ ເທວະດາທັງຫຼາຍເປັນອັນມາກ ກັບທັງບໍລິສັດທັງສີ່ ພ້ອມດ້ວຍພະຍາອິນ ພະຍາພົມ ພະຍາຍົມມະລາດ ທ້າວຈະຕຸໂລກະບານທັງສີ່ ໄດ້ມີຄວາມປີຕິເຫຼື້ອມໃສເປັນອັນຍິ່ງ. ບາງພວກໄດ້ຖືເອົາພະລັດຕະນະໄຕເປັນທີ່ເພິ່ງ, ບາງພວກໄດ້ເຖິງທຳມະວິເສດ ດັບກິເລດຕັນຫາ, ບາງພວກໄດ້ເຖິງພະໂສດາ ພະສະກິທາຄາ ອະນາຄາ ແລະ ພະອະລະຫັນຕາ ຕາມບຸນຍະສົມພານທີ່ຕົນໄດ້ອົບຮົມມານັ້ນແລ້ວ. ນິດທິຕາກໍສະເດັດບໍລະບວນຄວນເທົ່ານີ້ກ່ອນແລ. ສາທຸ ພໍດີ ເອົາເນາະ ກະທົງເລີຍ. ຕໍ່ໄປສິ ກະທົງທີສາມ ປຸລິມັນ ຈະຕິສັງລະສາ ທັດຖາລະໂຖ ຕັມປະ